ສະບາຍດີ ມາພົບກັບຄູບຸນທ່ຽງ ປະທຸມວັນອີກເຊັ່ນເຄີຍ. ໃນນີ້ເຮົາມາເວົ້າເຖິງບົດຄະນິດສາດເນາະ ເອີ້ນວ່າບົດຮຽນຄະນິດສາດຂອງຫຼັກສູດກົມສຶກສານອກໂຮງຮຽນເນາະ. ເຮົາມາເວົ້າວ່າມື້ນີ້ເຮົາມາເບິ່ງວຽກບ້ານທີ່ຍັງຄ້າງທີ່ກັນຢູ່ວ່າຂໍ້ໜຶ່ງເນາະ. ໃນນັ້ນເພິ່ນເວົ້າວ່າຢາກແກ້ວຽກບ້ານນີ້ ເຮົາກໍໄດ້ທຳຄວາມເຂົ້າໃຈກ່ຽວກັບເນື້ອຫາມັນໝົດແລ້ວວ່າມີຫຍັງແດ່ຢູ່ໃນຫັ້ນນະ. ຄືເຮົາຊິເຫັນວ່າໂຈດທີ່ເຮົາຕ້ອງການຢູ່ຫັ້ນແມ່ນ ສວນຂອງທ້າວແກ້ວປູກນຳໝາກກ້ຽງໄດ້ ໝາກກ້ຽງ ແລະ ໝາກມ່ວງຮວມກັນຢູ່ 16 ຕົ້ນ. ມີຕົ້ນມ່ວງລາຄາ 8,000 ກີບຕໍ່ໜຶ່ງຕົ້ນ, ໝາກກ້ຽງຂາຍລາຄາ 7,000 ກີບຕໍ່ໜຶ່ງຕົ້ນ. ແມ່ຄ້າເໝົາຊື້ນະ ຈ່າຍເງິນທັງໝົດນະ ໃຫ້ກັບເຈົ້າຂອງຈຳນວນ 121,000 ກີບ. ຖາມວ່າຕົ້ນໝາກກ້ຽງມີຈັກຕົ້ນ ແລະ ຕົ້ນໝາກມ່ວງມີຈັກຕົ້ນ? ບາດນີ້ເຮົາກໍມາວາງວ່າຢາກໄດ້ແກ້ໂຕນີ້ ໂດຍສະເພາະວຽກບ້ານທີ່ເຮົາມີຢູ່ນີ້ແມ່ນວາງ ໂດຍສະເພາະເຮົາວ່າວາງໝາກກ້ຽງ ວາງ x ແມ່ນຈຳນວນຕົ້ນໝາກກ້ຽງນະ. ລາຄາເຮົາກໍຈະໄດ້ແມ່ນລາຄາຕົ້ນໝາກກ້ຽງເທົ່າໃດ? ລາຄາຕົ້ນໝາກກ້ຽງ 7,000 ກີບ ກໍຈະເປັນ 7,000 x ບວກໃຫ້ລາຄາໝາກມ່ວງ ບາດນີ້ y ເຮົາເອີ້ນວ່າ y ແມ່ນຈຳນວນຕົ້ນໝາກມ່ວງ. ເຮົາກໍຈະໄດ້ y ເປັນ 8,000 y ເທົ່າກັບ ບາດນີ້ ເທົ່າກັບ 1,200 ຂໍໂທດ 121,000 ກີບນະ ໄດ້ຄ່າລາຄາເທົ່ານັ້ນ. ໝາຍຄວາມວ່າເຮົາມີສົມຜົນທີ່ເປັນສົມຜົນຂັ້ນໜຶ່ງທີ່ມີສອງຕົວລັບ ໝາຍຄວາມມີ x ມີ y x ແມ່ນຈຳນວນນັ້ນ. ເຮົາກໍມາແກ້ ຢາກແກ້ຕົວນີ້ເຮົາເຮັດແນວໃດ? ເຮົາເອີ້ນວ່າ ເຮົາຈະໃຊ້ວິທີຄັດແທນກໍໄດ້ ບອກວ່າຢູ່ໃນນີ້ເຮົາສາມາດຄັດແທນໄດ້ແມ່ນ x ຈະເທົ່າກັບເທົ່າໃດ? ເຮົາມາເບິ່ງວ່າ ສົມມຸດວ່າເຮົາໄດ້ຄ່າຂອງຕົວນີ້ ເຮົາຊິໄດ້ຄ່າຂອງ x ເທົ່າກັບເທົ່າໃດ? ໃນນັ້ນເຮົາເອີ້ນວ່າມີຈຳນວນວ່າ x ບວກ y ເດ້ ເທົ່າຫຍັງ? x ບວກ y ມີຢູ່ 16. ບາດນີ້ ອັນນີ້ເປັນສົມຜົນອັນທີໜຶ່ງ ແລະ ສົມຜົນອັນທີສອງໄດ້ຢູ່ນີ້ນະ ເຮົາໄດ້ວ່າ x ບວກ y ມີ 16 ນະ. ດັ່ງນັ້ນເຮົາສາມາດເປັນລະບົບສົມຜົນວ່າ x ບວກ y ເທົ່າກັບ 16 ແລະ x 7,000 x ນະ 7,000 x ບວກໃຫ້ 8,000 y ເທົ່າກັບ 121,000 ກີບ. ຈາກນັ້ນເຮົາມາຈາກສົມຜົນທີໜຶ່ງ ແລະ ທີສອງ ຈາກທີໜຶ່ງເຮົາສາມາດແທນໄດ້ແມ່ນ x ຈະຕ້ອງເທົ່າກັບ 16 ລົບໃຫ້ y ນະ ອັນນີ້ເປັນອັນທີສາມ ເຮົາແທນສາມເຂົ້າກັບສອງ ແທນສາມໃສ່ສົມຜົນສອງ ເຮົາໄດ້ຫຍັງ? 7,000 x x ເທົ່າກັບຫຍັງ? ເທົ່າກັບ 16 ລົບ y ແລ້ວບວກໃຫ້ 8,000 y ເທົ່າກັບ 121,000 ກີບນະ. ໄດ້ຄ່າຂອງມັນກໍຈະຄູນເຂົ້າໄປ ເຈັດ ຫົກ ເຈັດ 42 ກໍຄ່າເຄື່ອງຄູນອອກໄປໂລດແມ່ນ 7,000 ຄູນໃຫ້ 16 ຄູນໃຫ້ 7,000 ຊະເນາະ ໄດ້ແນວນີ້ ຫົກ 42 ເຈັດ ໜຶ່ງ ເຈັດ ເປັນ ເຈັດ ຫົກ 42 ໄວ້ ສີ່ ເຈັດ ໜຶ່ງ ເຈັດ ເປັນ 11 ນະ ພັນ ຄ່າຂອງມັນໄດ້ເທົ່ານີ້ ສາມາດຂຽນໄດ້ເປັນ 112,000 ລົບ 7,000 7,000 y ບວກໃຫ້ 8,000 y 8,000 y ເທົ່າກັບ 121000 ນະ. ດຽວນີ້ເຮົາສາມາດເວົ້າໄດ້ແນວນີ້ ເອົາຕົວນີ້ຂ້າມມາກໍຈະເປັນ ເຫຼືອ 1,000 y ເທົ່າກັບ ອັນນີ້ ຕົວນີ້ໝົດໄປ ຕົວນີ້ຂ້າມມາເປັນລົບ ຈະເຫຼືອຢູ່ 1,000 121000 ລົບໃຫ້ 112 ເຫຼືອເທົ່າໃດ? 11 ນີ້ເປັນ ໜຶ່ງ ສອງ ສາມ ສີ່ 000 ເຫຼືອ 900 ເນາະ ເຮົາຈະໄດ້ຢູ່ນີ້ 9000 ນະ. ດັ່ງນັ້ນເຮົາເຫັນວ່າຄ່ານີ້ຈະເທົ່າກັບ 9000 ເມື່ອ y ຈະເທົ່າກັບ 9000 ຫານໃຫ້ 1000 ເທົ່າກັບ 9. ເຮົາເຫັນແລ້ວວ່າຈຳນວນຕົ້ນໝາກມ່ວງແມ່ນ 9 ຢາກໄດ້ຄ່າຂອງຕົ້ນໝາກກ້ຽງ ເຮົາຈະໄດ້ເທົ່າໃດບາດນີ້? ຢາກໄດ້ຄ່າຕົ້ນໝາກກ້ຽງກໍເອົາ y ມາແທນໃສ່ແມ່ນ x ຕົ້ນໝາກກ້ຽງຈະຕ້ອງເທົ່າກັບ 16 ລົບໄປໃຫ້ 9 ເນາະ ແທນຢູ່ຂໍ້ນີ້ກໍໄດ້ເນາະ ເຮົາຈະໄດ້ເທົ່າໃດ? ລົບໄປໃຫ້ 9 ກໍຈະເຫຼືອ 7 ເນາະ ເອີ້ນວ່າໝາກມ່ວງຂອງເຮົາຈະໄດ້ ໝາກມ່ວງຂອງເຮົາຈະໄດ້ເທົ່າໃດ? ໄດ້ 7 ຕົ້ນມ່ວງເປັນ 7 ເອີ້ນວ່າຕົ້ນໝາກກ້ຽງເປັນ ໝາກມ່ວງໄດ້ 9 ແລະ ຕົ້ນໝາກກ້ຽງໄດ້ 7 ເນາະ. ເຮົາເຫັນອັນນັ້ນ ຄ່າຂອງມັນ. ບາດນີ້ເລີ່ມຕໍ່ເພື່ອໃຫ້ເຂົ້າໃຈຂອງລະບົບສົມຜົນຂັ້ນໜຶ່ງທີ່ມີສອງຕົວຮັບ ເຮົາຈະເຮັດແນວໃດ? ກໍເອີ້ນວ່າວາງດ້ວຍວິທີຄັດແທນ ຈະຄັດແທນ ວິທີຄັດແທນເຂົ້າໄປນະ. ບາດນີ້ເຮົາມາເລີ່ມເຂົ້າບົດຝຶກຫັດນະ. ເມື່ອກີ້ມັນວຽກບ້ານ ບາດນີ້ບົດຝຶກຫັດ ອັນທີ່ເຮົາມີຢູ່ໃນນີ້ແມ່ນ ເພິ່ນໃຫ້ຫຍັງ? ກຳມະກອນຕີເຫຼັກສອງໜ່ວຍ ຕີຜ້າໄດ້ 1080 ດວງ. ໜ່ວຍທີໜຶ່ງສຳເລັດພາຍໃນແຜນຫັ້ນ 12 ວັນ ແລະ ໜ່ວຍທີສອງສຳເລັດໃນແຜນ 8 ວັນ. ຖາມວ່າແຕ່ລະວັນໜ່ວຍຕີຜ້າຕີໄດ້ຈັກດວງ? ຮູ້ວ່າໃນແຕ່ລະວັນໜ່ວຍທີໜຶ່ງຕີລື່ນໜ່ວຍທີສອງຢູ່ 15 ດວງເນາະ. ເຮົາເອີ້ນວ່າ ບາດນີ້ຄັນຖ້າວ່າເຮົາໜ່ວຍທີໜຶ່ງຕີລື່ນໜ່ວຍທີສອງ ເຮົາກໍວາງໄດ້ວ່າຢູ່ຕົວນີ້ແມ່ນວາງຕົວຮັບ ໂດຍສະເພາະວາງ x ເປັນຈຳນວນຜ້າທີ່ໜ່ວຍທີໜຶ່ງຕີໄດ້ເນາະ. ເອີ້ນວ່າແຕ່ລະວັນໜ່ວຍທີໜຶ່ງຕີໄດ້ຫຼາຍກວ່າໜ່ວຍທີສອງ. ອັນນີ້ເຮົາກໍເອົາເປັນໜ່ວຍທີສອງຕີໄດ້ນະ. ເຮົາຈະໄດ້ບາດນີ້ x ບວກໃຫ້ 15 ເປັນຈຳນວນ ອັນນີ້ເປັນຈຳນວນໜ່ວຍທີສອງຕີໄດ້ນະ ຕີໄດ້. ແລ້ວເຮົາໄດ້ສົມຜົນເປັນແນວໃດ? ດຽວນີ້ເຮົາຈະໄດ້ຢູ່ ຖ້າເອົາໜ່ວຍທີໜຶ່ງບວກໜ່ວຍທີສອງຕີໄດ້ເທົ່ານີ້ ແຕ່ໜ່ວຍທີໜຶ່ງຕີຈັກວັນແລ້ວ? ຢູ່ໃນນັ້ນນະ ໜ່ວຍທີໜຶ່ງຕີໄດ້ 12 ວັນແລ້ວ 12 ວັນຄູນໃຫ້ຫຍັງ? ຈຳນວນໜ່ວຍທີໜຶ່ງ ໜ່ວຍທີໜຶ່ງຕ້ອງເປັນຊີ້ ເພາະວ່າມັນລື່ນໜ່ວຍທີສອງ ອັນນີ້ເປັນໜ່ວຍທີສອງ. ໜ່ວຍທີໜຶ່ງຕີໄດ້ 12 ວັນ ກໍໝາຍຄວາມວ່າຕ້ອງແມ່ນ x ບວກໄປ 15 ບວກໃຫ້ຫຍັງ? ບວກໃຫ້ x ນະ ບວກໃຫ້ x ເປັນໜ່ວຍທີໜຶ່ງ ຕີໄດ້ຈັກວັນ? ໃຊ້ 8 ວັນ ແລ້ວເທົ່າເທົ່າໃດ? ເທົ່າ 1080 ນະ. ອັນນີ້ແມ່ນໜ່ວຍທີໜຶ່ງໃຊ້ເວລາ 12 ແລ້ວໜ່ວຍທີສອງໃຊ້ເວລາ 8 ນະ. ເຮົາມາເວົ້າໄດ້ດັ່ງນັ້ນ ເຮົາສາມາດຈະຄິດໄລ່ໄດ້ ກໍເປັນສົມຜົນຂັ້ນໜຶ່ງທີ່ມີໜຶ່ງຕົວຮັບ ຄູນເຂົ້າເອີ້ນວ່າ x ເປັນຕົວດຽວກັນ ແຕ່ຍົກວ່າຕົວນີ້ເພີ່ມຂຶ້ນຢູ່ 15 ກໍຈະເປັນ 12x ບວກໄປ 60 50 60 ເທົ່າເທື່ອ 15 ຄູນໃຫ້ 12 2 50 1 2 1 2 ເປັນ 3 1 5 ເປັນ 1 ນະ 8 0 0 1 0 ນະ ໄດ້ 180. ຢູ່ນີ້ຈະເປັນບວກໃຫ້ 180 ບວກໃຫ້ 8 x ເທົ່າກັບ 1080 180. ຢູ່ນີ້ຈະເປັນ 20 x ເທົ່າກັບເທົ່າໃດ? 180. ຢູ່ນີ້ເຮົາມາຂຽນເປັນ 1080 ລົບໃຫ້ 180 ເຫຼືອ ຄ່ານີ້ມານີ້ເປັນລົບ ເຫຼືອຢູ່ 0 ເຫຼືອເທົ່າໃດນີ້? 9 ເຮົາຈະໄດ້ 900. ຖ້າເຮົາໄດ້ 900 ເຮົາກໍຢູ່ນີ້ເທົ່າ 900 x ຈະຕ້ອງເທົ່າກັບ 900 ຫານໃຫ້ 20 ຄັດອອກເຫຼືອ 45 ເນາະ 45 90 ຫານ 2 45 ເຮົາກໍເວົ້າໄດ້ວ່າ x ແມ່ນຈຳນວນອັນທີສອງ ມື້ທີສອງຕີໄດ້ 45 ດວງ. ແລ້ວບັດນີ້ຢາກໄດ້ຮູ້ວ່າໜ່ວຍທີໜຶ່ງຈະໄດ້ເທົ່າໃດ ໜ່ວຍທີໜຶ່ງຕີໄດ້ເທົ່າໃດເນາະ ເຮົາກໍສາມາດຕອບໄດ້ວ່າ ອັນນີ້ແມ່ນຈຳນວນພ້າທີ່ໜ່ວຍທີສອງຕີໄດ້. ເມື່ອເຮົາໄດ້ແນວນີ້ ບັດນີ້ວ່າ x ຂອງເຮົາທີ່ຊອກໄດ້ມາເປັນຈຳນວນພ້າຂອງໜ່ວຍທີສອງຕີໄດ້ແມ່ນ 45 ຫຼັງຈາກເຮົາໄດ້ນີ້ແລ້ວ ກໍມາແທນໃສ່ວ່າຈຳນວນໜ່ວຍທີໜຶ່ງຕີໄດ້ເທົ່າໃດ ອັນນີ້ເປັນໜ່ວຍທີສອງ ຈຳນວນພ້າທີ່ໜ່ວຍທີໜຶ່ງຕີໄດ້ແມ່ນ x ບວກໄປ 15 ມັນຈະເທົ່າໃຫ້ 45 ບວກໄປໃຫ້ 15 ແລ້ວເຮົາເທົ່າໄປ 60 ດວງເນາະ ເອີ້ນວ່າໄດ້ 60 ດວງ ແມ່ນໜ່ວຍທີໜຶ່ງຕີໄດ້. ບັດນີ້ເຮົາຢາກກວດຄືນວ່າເງື່ອນໄຂມັນຖືກຕ້ອງບໍ່ ເຮົາກໍກວດໄດ້ວ່າ ໜ່ວຍທີໜຶ່ງນີ້ໃຊ້ເວລາເທົ່າໃດ? ໜ່ວຍທີໜຶ່ງໃຊ້ເວລາ 12 ໜ່ວຍທີສອງໃຊ້ເວລາຢູ່ 8 ວັນສຳເລັດ ເຮົາຈະເທົ່າກັບເທົ່ານີ້ບໍ່? ກວດຄືນ ບັດນີ້ເຮົາກໍກວດຄືນໄດ້ເນາະ ຄືນໄດ້ແນວໃດ? ກວດຄືນໄດ້ ໄດ້ຄ່າໃດ? ແມ່ນ 12 ຄູນໃຫ້ໜ່ວຍທີໜຶ່ງ 60 ບວກໄປໃຫ້ 8 ຄູນໃຫ້ 45 ເນາະ ແລ້ວເທົ່າ 1080 ບໍ່? ອັນນີ້ຈະໄດ້ຢູ່ 2 62 ເປັນ 720 ບວກເຂົ້າໃຫ້ ຢູ່ນີ້ຈະເປັນ 360 ນະ 360 4 8 ຄູນໃຫ້ 45 ແລ້ວເທົ່າ 1080. ເຫັນບໍ່ວ່າ ເຮົາກວດຄືນຈຳນວນພ້າທີ່ຕີໄດ້ກໍແມ່ນ ມື້ໜຶ່ງຂອງໜ່ວຍທີໜຶ່ງຕີໄດ້ 60 ແລະ ໜ່ວຍທີສອງຕີໄດ້ຢູ່ 45 ດວງນະ. ເອົາ ບັດນີ້ເຮົາມາເບິ່ງຂໍ້ທີສອງເນາະ ເນາະ ຂໍ້ທີສອງຢູ່ໃນນີ້ ກໍເຂົ້າໃຈງ່າຍໆ ທີ່ເຮົາມີແລ້ວ ອັນຄ່າທີ່ຊື້ ໂດຍສະເພາະແມ່ນນາງບົວສີຊື້ຜັກສາມກະຕ່າ ກະຕ່າໜຶ່ງ ແລະ ໝາກແຕງຢູ່ສອງເປົາ ເປັນຈຳນວນເງິນຢູ່ 120,000 ກີບນະ 120,000 ກີບ 120,000 ກີບ. ມື້ລຸນມາລາວກໍໄປຊື້ອັນນາ ຜັກອີກຕື່ມຄືກັນ ແຕ່ລາວໄປຊື້ແຕ່ສອງກະຕ່າ ໝາກແຕງໜຶ່ງເປົາ ເປັນລາຄາ 70,000 ກີບ. ບັດນີ້ຖາມວ່າຜັກລາຄາກະຕ່າໜຶ່ງເທົ່າໃດ ແລະ ໝາກແຕງລາຄາໜຶ່ງເທົ່າໃດ? ເຮົາກໍສາມາດເວົ້າໄດ້ວ່າ ວາງນະ x ແມ່ນຈຳນວນຄ່າ ຫຼືວ່າລາຄາຜັກໜຶ່ງກະຕ່າ ໜຶ່ງກະຕ່າຊະເນາະ ກະຕ່າ ໂອເຄ y ແມ່ນລາຄາໝາກແຕງ ໝາກແຕງໜຶ່ງເປົາເນາະ. ເຮົາຈະໄດ້ຫຍັງຢູ່ໃນຫັ້ນນະ? ມື້ທຳອິດ ມື້ທຳອິດກໍຈະເປັນຈັກກະຕ່າ 3x ບວກໃຫ້ 2y ເທົ່າກັບ 120000 ກີບ. ແລ້ວອັນທີສອງມາ ເຮົາກໍຈະເຫັນວ່າ 2x ບວກ 1y ເທົ່າກັບ 70,000 ກີບ. ອັນນີ້ເປັນອັນທີໜຶ່ງ ອັນນີ້ເປັນອັນທີສອງ. ເຮົາຈະມີລະບົບສົມຜົນຂັ້ນໜຶ່ງທີ່ມີສອງຕົວລັບ ເຮົາຊອກໄດ້ແນວໃດ? ວິທີຢູ່ໃນນີ້ກໍສາມາດຄິດໄລ່ໄດ້ງ່າຍດາຍ ກໍເຮັດອັນນີ້ ເຮົາໃຊ້ວິທີບວກທົດສະຄະນິດ ດ້ວຍການຄູນໃຫ້ຈຳນວນໃດເຂົ້າໄປ ເຮົາຄູນລົບ 2 ໃຫ້ນີ້ກໍໄດ້ນະ ລົບ 2 ເຮົາຄູນ ແກ້ດ້ວຍວິທີບວກທົດສະຄະນິດ. ຕົວນີ້ເຮົາຄູນ 2 ເຂົ້າຢູ່ ຄ່າຂອງມັນ 3x ບວກໃຫ້ 2y 3x ບວກ 2y ເທົ່າໄປໃຫ້ 120000 ນະ ພັນ ອັນນະ 120,000 ກີບ. ແລ້ວເຮົາເອົາຄູນ 2 ເຂົ້ານີ້ເນາະ ຄູນລົບ 2 ເຂົ້າໄປ ຄູນລົບ 2 ຈະເປັນໃຫ້ 2x ບວກໃຫ້ y ເທົ່າໄປໃຫ້ 7,000 ຢູ່ໃນນີ້ນະ ເຮົາໄດ້ຫຍັງ? ເຮົາບວກເຂົ້າໄປ ຈະໄດ້ຮູບຮ່າງຂອງມັນໄດ້ເປັນ 3x ບວກໃຫ້ 2y ລົບໄປໃຫ້ 4x ລົບໃຫ້ 2y ເທົ່າໄປ 140000 ລົບໃຫ້ 120000 ໄດ້ເທົ່າໃດ? ຖ້າເຮົາບວກເຂົ້າໄປ ອັນນີ້ກໍຈະເຫຼືອໝົດ ແລ້ວເຫຼືອຢູ່ລົບ x ເທົ່າກັບເທົ່າໃດນີ້? ລົບ 20000 ນະ ລົບ x ເທົ່າ 20000 x ຈະເທົ່າກັບ 20000. x ແມ່ນຫຍັງ? ຖາມຄືນວ່າ x ແມ່ນຫຍັງ? x ແມ່ນຈຳນວນລາຄາຜັກໜຶ່ງກະຕ່າເນາະ ຜັກໜຶ່ງກະຕ່າ 20000 ກີບ. ບາດນີ້ y ເດ້ ຢາກຮູ້ວ່າ y ເຮົາກໍໄດ້ວ່າ 2x ບວກກັບ ຈະເທົ່າ ດຽວນີ້ເຮົາມາແທນໃສ່ສອງນີ້ ເອົາລາຄານີ້ມາແທນໃສ່ເປັນຫຍັງ? ເປັນ 2x ເປັນສອງອອກແທນຄ່າຜັກ ຫຼືວ່າຄ່າຜັກໃສ່ສົມຜົນສອງກໍໄດ້ ໃສ່ສອງ ເຮົາຈະໄດ້ຫຍັງ? ສອງຄູນໃຫ້ 20000 ບວກໃຫ້ y ເທົ່າໄປໃຫ້ 70000 ນະ ເທົ່າ 70000 ນະ. ໂຕນີ້ເປັນ 40 40 ມາໃສ່ນີ້ກໍເຫຼືອ y ຈະເທົ່າກັບ 30 ນະ. ເຮົາຈະໄດ້ລາຄາຂອງຜັກແມ່ນ 30000 ກີບຕໍ່ໜຶ່ງເປົານະ ໄດ້ຕໍ່ໜຶ່ງເປົາ ໄດ້ແນວນັ້ນ. ເອົາ ບາດນີ້ເມື່ອເຮົາເຫັນອັນນີ້ແລ້ວ ມາເບິ່ງນະ ອີກຕື່ມຂໍ້ໜຶ່ງບົດຝຶກຫັດນະ ຂໍ້ໜຶ່ງບົດຝຶກຫັດ ນາງດວງສີ ຕ່ຳແຜ່ນ ໄດ້ຍາວ x ນະ ໄດ້ຍາວ x ແມັດຊະ. ຖາມວ່າ ຖ້າລາວຕັດອອກ 5 ແມັດ ອອກມາ 5 ແມັດ ແຜ່ຈະຍັງເຫຼືອຫຼາຍກວ່າ 7 ແມັດ ແລະ ຖ້າລາວຕັດອອກ 10 ແມັດ ແຜ່ລາວຈະເຫຼືອຢູ່ໜ້ອຍກວ່າ 9 ແມັດ. ເຮົາກໍມາວາງວ່າ ຢູ່ໃນຫັ້ນວ່າ x ແມ່ນຈຳນວນນັ້ນແລ້ວ ແມ່ນຖ້າວ່າ x ລົບໄປໃຫ້ 5 ຈະຍັງເຫຼືອນ້ອຍກວ່າ x ລົບ 5 ຈະຍັງເຫຼືອນ້ອຍກວ່າ ຂໍໂທດ x ຍັງເຫຼືອຫຼາຍກວ່າເນາະ x ຈະຍັງເຫຼືອຫຼາຍກວ່າ 7 ແມັດ. ອັນທີສອງແມ່ນລາວຕັດອອກ 10 ແມັດ ຖ້າເອົາ x ລົບໄປໃຫ້ 10 ນະ x ລົບມາໃຫ້ 10 ລາວຈະໄດ້ຫຍັງ? ລາວຈະເຫຼືອນ້ອຍກວ່າ 9 ບາດນີ້ຈະເຫຼືອນ້ອຍກວ່າ 9 ຄ່າທີ່ລົບອອກມານີ້ຈະເຫຼືອນ້ອຍກວ່າ 9. ອັນນີ້ເຮົາມາແກ້ຂໍ້ນີ້ ເຮົາຊິເຫັນວ່າເປັນລະບົບອະສົມຜົນຂັ້ນໜຶ່ງທີ່ມີໜຶ່ງຕົວລັບ. ເຮົາຈະແກ້ໄດ້ແນວໃດ? ເຮົາແກ້ເທື່ອລະອັນ. ອັນນີ້ຈະໄດ້ຫຍັງ? ເອົາ 5 ມາພີ້ກໍຈະເປັນ x ຈະຕ້ອງໃຫຍ່ກວ່າ 12 ນະ x ຕ້ອງໃຫຍ່ກວ່າ 12 ຖອນໄດ້ x ຈະຕ້ອງໃຫຍ່ກວ່າຫຍັງນີ້? ໂຕນີ້ເປັນ 10 x ຈະຕ້ອງນ້ອຍກວ່າ 9. ເຮົາມາທຽບເບິ່ງວ່າໃສ່ແກນເນາະ ໃສ່ແກນເຮົາຊິເຫັນ 12 ຢູ່ນີ້ຊະ ໂຕນີ້ກໍຈະເປັນ 19 ເນາະ 12 ຢູ່ນີ້ ໂຕນີ້ໃຫຍ່ກວ່າ ໂຕນີ້ບໍ່ແມ່ນໃຈຜົນ ຄ່າໂຕນີ້ຂຶ້ນໄປເປັນໃຫຍ່ກວ່າ. ທຽບອັນນີ້ ເອົາ 12 ໃສ່ນີ້ 19 ໃສ່ພີ້ ໂຕນີ້ເປັນຫຍັງ? ຖ້າ 19 ໃສ່ນີ້ກໍເປັນນ້ອຍກວ່າ ຄ່າຕ້ອງລົງແຕ່ນີ້ມາ ອັນນີ້ບໍ່ແມ່ນ. ໃຈຜົນລວມຂອງມັນແມ່ນເທົ່າໃດ? ຊອກຫາຈຳນວນແຜ່ທີ່ນາງຕ່ຳໄດ້ ລາວຈະຕ່ຳໄດ້ຕ້ອງປະມານເທົ່າໃດ? ນາງດວງສີຈະຕ່ຳແຜ່ນ ແຜ່ໄດ້ເທົ່າໃດ? ຕ່ຳແຜ່ໄດ້ ຄ່າຂອງມັນ ເຮົາກໍເອົາຄ່ານີ້ມາເວົ້າວ່າຢູ່ໃນແກນນີ້ແມ່ນເທົ່າໃດ? 12 ຫາ 19 ຄ່ານີ້ບໍ່ແມ່ນ ໃນນີ້ຈະເປັນໃຈຜົນ ເຮົາຈະໄດ້ x ຢູ່ໃນລະຫວ່າງ 10 ນ້ອຍກວ່ານະ 12 ນ້ອຍກວ່າ x ແລະ x ນ້ອຍກວ່າ 19 ເຮົາຈະໄດ້ ຕ່ຳໄດ້ຢູ່ປະມານ 15 13 14 15 16 ຮອດ 18 ເຮົາຈະຕ່ຳຢູ່ໃນລະຫວ່າງນັ້ນ. ອັນນີ້ເປັນຄຳຕອບຂອງອະສົມຜົນນະ ຂັ້ນໜຶ່ງທີ່ມີໜຶ່ງຕົວລັບ. ເພື່ອທຳຄວາມເຂົ້າໃຈເນາະ ເພື່ອທຳຄວາມເຂົ້າໃຈກັບບົດຮຽນທີ່ເຮົາໄດ້ແກ້ເປັນບົດຝຶກຫັດນຳໃຊ້ຢູ່ນີ້ ມີລະບົບສົມຜົນຂັ້ນໜຶ່ງທີ່ມີໜຶ່ງຕົວລັບ ແລະ ມີສອງຕົວລັບ ແລະ ອະສົມຜົນຂັ້ນໜຶ່ງທີ່ມີໜຶ່ງຕົວລັບ. ເຮົາກໍມາໃຫ້ວຽກບ້ານໄປຄິດ ແລະ ໄປຄົ້ນຄວ້ານຳກັນ ທີ່ເຮົາມານຳໃຊ້ວິທີແກ້ຕາມບົດຮຽນທີ່ເຮົາໄດ້ຮຽນມາແມ່ນ ຢູ່ໃນນີ້ແມ່ນທ້າວຄຳປະສົງຖອນເງິນໄດ້ຈຳນວນໜຶ່ງ ຖ້າພໍ່ລາວເອົາໃຫ້ຕື່ມ 80000 ກີບໃຫ້ລາວຫັ້ນນະ ເຮົາຈະເຫັນວ່າລາວມີເງິນຫຼາຍກວ່າ 700000 ກີບ. ຖ້າວ່າພໍ່ລາວເອົາໃຫ້ແຕ່ 20000 ກີບ ລາວຈະມີເງິນບໍ່ເຖິງ 600000 680000. ຖາມວ່າລາວຖອນໄດ້ເທົ່າໃດເນາະ? ເອົາ ອັນນີ້ກະທ້າຍນີ້ນະ ໃຫ້ນຳເອົາວຽກບ້ານໄປຄົ້ນຄວ້າ ແລ້ວກະພົບກັນໃໝ່ໃນຄລິບຕໍ່ໄປ. ຂໍຂອບໃຈ.